ທ່ານພັນໂທ ເພັງສະຫວັນ ທຳມະບຸນ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ຕະຫຼອດໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2562 ຢູ່ນະຄອນຫຼວງວຽງຈັນ ນັບແຕ່ວັນທີ 13 ຫາ 17 ເມສາ 2019 ທົ່ວນະຄອນຫຼວງວຽງຈັນມີອຸບັດຕິເຫດເກີດຂຶ້ນທັງໝົດ 20 ກໍລະນີ, ມີພາຫະນະເປ່ເພເລັກນ້ອຍ 10 ຄັນ, ເປ່ເພສົມຄວນ 30 ຄັນ, ບາດເຈັບເລັກນ້ອຍ 11 ຄົນ, ບາດເຈັບສົມຄວນແປດຄົນ, ສາຫັດ 10 ຄົນ ແລະ ເສຍຊີວິດຫ້າຄົນ. ທຽບໃສ່ປີກາຍແມ່ນຫຼຸດລົງສີ່ກໍລະນີ. ແນວນັ້ນ ພວກເຮົາສຸມໃສ່ໃນການກວດກາ ເປັນຕົ້ນເສັ້ນທາງເລກ 13 ໃຕ້ 13 ເໜືອ ແລະ ເສັ້ນທາງເລກ 10 ເສັ້ນທາງເລກ 11 ເສັ້ນທາງຖະໜົນທ່າເດື່ອ. ອັນນີ້ພວກເຮົາໄດ້ກຳລັງລົງ ແລະ ພວກເຮົາໄດ້ກວດເຫັນຜູ້ລະເມີດທັງໝົດ ຖືວ່າ 188 ຄົນ. ໃນນັ້ນໄດ້ສຶກສາອົບຮົມກັບທີ່ນີ້ມີ 137 ຄົນ ແລະ ກັກເອກະສານທັງໝົດເລີຍ 52 ແລະ ກວດຄວາມໄວນີ້ ຄວາມໄວທີ່ພົບເຫັນຄວາມໄວທັງໝົດນີ້ຖືວ່າ 57 ຄັນ, ຍິງຫ້າຄົນ. ໄດ້ກວດທາດເຫຼົ້ານີ້ 58 ຄົນ, ຍິງນີ້ 12, ເກີນ 0.25 ມີ 38 ແລະ ຍິງສາມ. ອັນຕໍ່ກ່ຽວກັບກວດກາທາດເຫຼົ້າໃນສາມມື້ຜ່ານມານີ້ເນາະ. ໃນເກົ້າຕົວເມືອງຂອງນະຄອນຫຼວງວຽງຈັນ, ເມືອງທີ່ເກີດອຸບັດຕິເຫດຫຼາຍກວ່າໝູ່ອັນດັບທີໜຶ່ງ ແມ່ນເມືອງໄຊທານີ, ເຊິ່ງມີເຈັດກໍລະນີ. ຮອງລົງມາແມ່ນເມືອງສີໂຄດຕະບອງ ມີສີ່ກໍລະນີ, ເມືອງໄຊເສດຖາ ແລະ ເມືອງນາຊາຍທອງ ເມືອງລະສາມກໍລະນີ, ເມືອງສີສັດຕະນາກ ແລະ ເມືອງປາກງື່ມ ເມືອງລະສອງກໍລະນີ. ສ່ວນເມືອງຈັນທະບູລີ, ສັງທອງ ແລະ ເມືອງຫາດຊາຍຟອງ ແມ່ນມີເມືອງລະໜຶ່ງກໍລະນີ. ເຊິ່ງອຸບັດຕິເຫດທີ່ເກີດຂຶ້ນສ່ວນໃຫຍ່ແມ່ນລົດຈັກຕຳກັບລົດຈັກໃນເວລາ 21 ໂມງຂຶ້ນໄປ. ສາເຫດຫຼັກໆນີ້ກະ ທີໜຶ່ງກະ ອັນນັ້ນ ດື່ມແອລກໍຮໍນີ້ລະ, ສອງມາກະຄວາມໄວ, ສາມມາກະ ອັນນັ້ນ ມັນກະພົວພັນກັນກ່ຽວກັບການເດີນລົດນີ້ແຫຼະ, ບໍ່ໃຫ້ ອັນນັ້ນ ແຊງຊ້າຍແຊງຂວາ ບໍ່ຮັບປະກັນນັ້ນແຫຼະ. ປີນີ້ປີທຳອິດ ເພາະວ່າດຽວນີ້ທາງຂັ້ນເທິງເພິ່ນເອົາໃຈໃສ່ກ່ຽວກັບການເລັ່ງໃຫ້ທາດເຫຼົ້າ, ທາດເຫຼົ້ານີ້ພວກເຮົາໄດ້ຮັບ ອັນນັ້ນ ທາດເຫຼົ້າຈາກກົມຈະລາຈອນມີ 14 ເຄື່ອງ. 14 ເຄື່ອງນີ້ 14 ເຄື່ອງນີ້ ເຮົາສະເພາະຊ່ວງບຸນປີໃໝ່ນີ້ ພວກເຮົາຕັ້ງຫ້າຈຸດທີ່ກວດກາຄົງທີ່. ນອກຈາກຫ້າຈຸດເກົ້າຕົວເມືອງທີ່ບໍ່ເອົາເຄື່ອງໄປນັ້ນ ຖ້າວ່າມີເກີດອຸບັດຕິເຫດເກີດຂຶ້ນ ແລ້ວເອົາທາດເຫຼົ້າໄປເປົ່າ ຜູ້ລະເມີດກັນ ອຸບັດຕິເຫດນັ້ນມີທາດເຫຼົ້າບໍ່? ເພາະເຮົາຢາກຮູ້ວ່າສະຖິຕິວ່າການ ເຮົາກຳນົດບໍ່ ທາດເຫຼົ້າປະມານຈັກຈຸດໜຶ່ງ? ອັນ 0.24 ອີງໃສ່ກົດໝາຍຈະລາຈອນທາງບົກມັນ 0.24. ໃນໂອກາດຕໍ່ໜ້ານີ້ ພວກເຮົາຂໍສະເໜີໃຫ້ຂັ້ນເທິງຫັ້ນແຫຼະ ປະສານສົມທົບກັນເພື່ອແກ້ໄຂບັນຫາກ່ຽວກັບປີຕໍ່ໄປຫັ້ນ ການຕິດຕັ້ງ ອັນນັ້ນ ຜູ້ປະກອບການ ຜູ້ສະເໜີສິດທິປະໂຫຍດ ທີ່ຕັ້ງບູດເບຍບໍ ຕັ້ງບ່ອນຈອດລົດ ບ່ອນຂາຍເຄື່ອງຂາຍຂອງ ໃຫ້ມັນໄດ້ ອັນເປັນເອກະພາບກັນ ໄດ້ຈັດວາງແຜນລ່ວງໜ້າເພື່ອແກ້ໄຂວ່າຄວາມແອອັດແນວໃດ ແກ້ໄຂໃນຕໍ່ໜ້າ ປຶກສາຫາລືກັບເຈົ້າໜ້າທີ່ພວກເຮົາ. ອັນນີ້ມາຮອດມື້ ອັນນັ້ນ ລົດຕິດ ພວກເຮົາຈັ່ງຮູ້ວ່າ ໂອ້ ອະນຸຍາດແມ່ນຄັນໃດອະນຸຍາດ ອັນນີ້ພວກເຮົາກໍບໍ່ຮູ້. ອັນນີ້ຢາກສະເໜີໃຫ້ຂັ້ນເທິງມີສ່ວນຮ່ວມແກ້ໄຂບັນຫານຳກັນ ເພື່ອແກ້ໄຂບັນຫາສັງຄົມ ແລະ ແກ້ໄຂຄວາມແອອັດນີ້ໃຫ້ມັນລົງຕົວໄປໂດຍດີໃນປີຕໍ່ໄປຫັ້ນ. ນັບແຕ່ວັນທີ 1 ກໍລະກົດ 2019 ເປັນຕົ້ນໄປ, ທາງເຈົ້າໜ້າທີ່ຕຳຫຼວດຈະລາຈອນນະຄອນຫຼວງວຽງຈັນ ຈະໄດ້ເລີ່ມປະຕິບັດກ່ຽວກັບການປັບໃໝຕໍ່ຜູ້ຂັບຂີ່ທີ່ດື່ມທາດເຫຼົ້າ ແລະ ພາໃຫ້ເກີດອຸບັດຕິເຫດຕາມທ້ອງຖະໜົນ. ທັງນີ້ກໍເພື່ອແນໃສ່ເຮັດໃຫ້ຜູ້ຂັບຂີ່ລົດທຸກປະເພດ ກໍຄືຜູ້ໃຊ້ຖະໜົນທຸກຄົນ ມີສະຕິຕື່ນຕົວ, ເຄົາລົບຕໍ່ລະບຽບກົດໝາຍ, ເພື່ອເຮັດໃຫ້ການຈະລາຈອນທາງບົກມີຄວາມເປັນລະບຽບຮຽບຮ້ອຍ, ສະດວກ ແລະ ມີຄວາມປອດໄພ.